ສະບາຍດີ. ມື້ນີ້ພະໂສ ບຸນມີ ສິດປະເສີດ. ມື້ນີ້ມາພົບກັບພະສີໂຫ ບຸນມີ ສິດປະເສີດ ເຊັ່ນເກົ່າເຊັ່ນເຄີຍເນາະ. ພະໂສຊິພາມາດູມາຊົມຕາມທົ່ງໄຮ່ທົ່ງນາເນາະ ຂອງວັນສຸກ ວັນທີ 24 2026 ໄດ້ພາມາດູມາຊົມຕາມທົ່ງໄຮ່ທົ່ງນາ ໄດ້ພາມາດູມາຊົມຕາມທົ່ງໄຮ່ທົ່ງນາ ພາບບັນຍາກາດຕາມທົ່ງໄຮ່ທົ່ງນາເນາະ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ແດ່ FC ລາວ ໄທ ແລະ ຕ່າງປະເທດ ກົດໄລກົດແຊໃຫ້ແດ່ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດໃຫ້ແດ່. ຝາກຕິດຕາມເດີ ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດໃຫ້ແດ່ FC ລາວ ໄທ ແລະ ຕ່າງປະເທດ ກົດໄລກົດແຊໃຫ້ເດີ ພາມາດູມາຊົມຕາມທົ່ງໄຮ່ທົ່ງນາເນາະ ບັນຍາກາດຕາມທົ່ງໄຮ່ທົ່ງນາ. ບັນຍາກາດຕາມທົ່ງໄຮ່ທົ່ງນາ ໄດ້ເອົາມາໃຫ້ດູໃຫ້ຊົມ ໄດ້ເອົາມາໃຫ້ດູໃຫ້ຊົມ. ໄດ້ເອົາມາໃຫ້ດູໃຫ້ຊົມ ບັນຍາກາດຕາມທົ່ງໄຮ່ທົ່ງນາ. ໄດ້ເອົາມາໃຫ້ດູໃຫ້ຊົມ. ຝາກຕິດຕາມເດີ ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີປະເສີດ FC ລາວ ໄທ ແລະ ຕ່າງປະເທດ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ກົດໄລກົດແຊກົດຕິດຕາມໃຫ້ເດີ FC ລາວ ໄທ ແລະ ຕ່າງປະເທດ. ບັນຍາກາດຕາມທົ່ງໄຮ່ທົ່ງນາ ໄດ້ເອົາມາໃຫ້ດູໃຫ້ຊົມ ໄດ້ເອົາມາໃຫ້ດູໃຫ້ຊົມ. ບັນຍາກາດຕາມທົ່ງໄຮ່ທົ່ງນາຂອງບ້ານຮາງແຫ້ງ ເມືອງຄົງເຊໂດນ ແຂວງສາລະວັນ ໄດ້ເອົາມາໃຫ້ດູໃຫ້ຊົມ. FC ໄດ້ເອົາມາໃຫ້ດູໃຫ້ຊົມ FC ລາວ ແລະ ໄທ FC ລາວ ໄທ ແລະ ຕ່າງປະເທດ ໃຫ້ດູໃຫ້ຊົມ ໃຫ້ເຂົາດູເຂົາຊົມ ເຂົາຕິດຕາມເນາະ. ກົດຕິດຕາມໃຫ້ເດີ ກົດໄລກົດແຊໃຫ້ ເປັນກຳລັງໃຈໃຫ້ພະສີໂຫ ບຸນມີປະເສີດເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສີປະເສີດແດ່ FC ລາວ ໄທ ແລະ ຕ່າງປະເທດ. ເອົາພາບບັນຍາກາດຕາມທົ່ງໄຮ່ທົ່ງນາມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສີປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ພະສີໂຫ ບຸນມີສີປະເສີດເດີ FC ລາວ ໄທ ແລະ ຕ່າງປະເທດ. ຄລິບນີ້ກໍພະສີໂຫຂໍລາໄປກ່ອນ ບາຍບາຍ.